ຂໍຮຽນທ່ານປະທານກອງປະຊຸມ, ຂໍຮຽນຄະນະປະທານກອງປະຊຸມທີ່ນັບຖື, ຂໍຮຽນບັນດາທ່ານສະມາຊິກສະພາແຫ່ງຊາດທີ່ເຄົາລົບນັບຖືຢ່າງສູງ. ກະຂ້າພະເຈົ້າກໍຢາກປະກອບຄຳເຫັນຕໍ່ກັບນະໂຍບາຍຊຸກຍູ້ສົ່ງເສີມການກໍ່ສ້າງ ແລະ ສ້ອມແປງທາງໃນຍາມໃໝ່ນີ້ເນາະ. ກໍເຫັນໄດ້ວ່າຄວາມຈຳເປັນ ກໍເຫັນວ່າກໍມີສູງເນາະ ຄວາມຈຳເປັນໃນການກໍ່ສ້າງເສັ້ນທາງດັ່ງກ່າວນີ້ ກໍຄືບັນດາທ່ານສະມາຊິກສະພາກໍຫຼາຍທ່ານກໍໄດ້ມີຄຳເຫັນ ເນື່ອງຈາກວ່າບັນຫາເສັ້ນທາງນັ້ນມັນເປັນບັນຫາທີ່ຈະຕ້ອງໄດ້ເອົາໃຈໃສ່ ແລະ ໃຫ້ບຸລິມະສິດ ເພາະມັນກໍເປັນເສັ້ນທາງເພື່ອເປັນປັດໄຈພື້ນຖານໃຫ້ແກ່ການຊຸກຍູ້ການເຕີບໂຕທາງດ້ານເສດຖະກິດ ໃນການພັດທະນາໃນຕໍ່ໄປນີ້ເນາະ. ສະນັ້ນແຫຼະ ທາງເບື້ອງກະຊວງໂຍທາທິການເພິ່ນກໍໄດ້ມີຄຳເຫັນໄປແລ້ວ. ຂ້າພະເຈົ້າໃນເບື້ອງລັດຖະບານ ກໍຄືໃນແງ່ເບື້ອງການເງິນນີ້ ກໍແມ່ນວ່າກໍໄດ້ຄົ້ນຄວ້າດ້ານນະໂຍບາຍຫັ້ນແຫຼະ ນະໂຍບາຍວ່າຈະຫຼຸດຜ່ອນໃນລະດັບໃດທີ່ມັນເໝາະສົມເນາະ. ເພາະວ່າໃນເບື້ອງຕົ້ນນີ້ກໍແມ່ນ ເບື້ອງຕົ້ນກໍແມ່ນວ່າໄດ້ຄິດໄລ່ກໍແມ່ນວ່າຢາກຍົກເວັ້ນໝົດເນາະ, ຍົກເວັ້ນບັນດາພັນທະອາກອນທາງດ້ານການເງິນນັ້ນຕ່າງໆ. ກໍຄືທາງກະຊວງໂຍທາທິການເພິ່ນກໍໄດ້ມີການຄິດໄລ່ອອກມາ ຄືສົມມຸດວ່າ ຄືທາງທ່ານລັດຖະມົນຕີກະຊວງໂຍທາກໍໄດ້ມີຄຳເຫັນໄປແລ້ວວ່າ ຄັນມີການຍົກເວັ້ນເນາະ ມັນຈະຕົກຢູ່ປະມານ 17.43 ເປີເຊັນເນາະ, ມັນຈະເຮັດໃຫ້ມູນຄ່າການກໍ່ສ້າງ ຫຼືວ່າຟື້ນຟູສ້ອມແປງເສັ້ນທາງຈະຫຼຸດລົງປະມານ 17.43 ເປີເຊັນເນາະ. ອັນນີ້ແມ່ນວ່າໄດ້ມີການຄິດໄລ່ແນວນັ້ນ. ຈັ່ງຊັ້ນແຫຼະ ຄັນເວົ້າດ້ານໜຶ່ງເນາະ ກະຂໍ້ມູນດັ່ງກ່າວນີ້ ກະໃຫ້ມັນຊັດເຈນບໍ່ ກະຍັງບໍ່ທັນຊັດເຈນປານໃດ ເພາະວ່າເຮົາຍັງບໍ່ໄດ້ໄປໄລ່ໝົດບັນດາຂອດຕ່າງໆ ທີ່ມັນຕິດພັນກັບລາຄາຫົວໜ່ວຍ ມັນມີຫຍັງແດ່ ມັນມີຈັກຂອດ. ໂຕນີ້ຄິດວ່າມັນຕ້ອງໄດ້ເບິ່ງຕື່ມໃຫ້ມັນມີຄວາມຊັດເຈນເນາະ. ສະນັ້ນ ທັງນັ້ນທັງນີ້ນີ້ ກໍເພື່ອຮັບປະກັນຕໍ່ການຈັດຕັ້ງປະຕິບັດວຽກທີ່ມັນມີຄວາມຈຳເປັນ ຖືວ່າວຽກເລັ່ງດ່ວນນີ້ ກໍແມ່ນວ່າ ຖ້າສົມມຸດວ່າຄັນໂຄງການ ເຮົາຍົກຕົວຢ່າງໂຄງການໜຶ່ງເນາະ ຕົກເປັນມູນຄ່າ 100 ຕື້ເນາະ 100 ຕື້ກີບ ແລະ ພວກເຮົາຈະສູນເສຍລາຍຮັບນີ້ປະມານ 17.43 ຕື້ກີບ ຕໍ່ບັນຫາດັ່ງກ່າວ. ສະນັ້ນ ຈຶ່ງໄດ້ຕົກລົງກັນວ່າ ຕ້ອງໃຫ້ນະໂຍບາຍຫຼຸດຜ່ອນທາງດ້ານພັນທະການເງິນຕ່າງໆນີ້ເນາະ. ສະນັ້ນ ເພື່ອພວກເຮົາກໍໄດ້ຄົ້ນຄວ້າວ່າ ຄິດວ່າຈະໄດ້ຫຼຸດຜ່ອນຢູ່ໃນອັດຕາສ່ວນ 50 ເປີເຊັນເນາະ, ຫຼຸດຜ່ອນໃນ 50 ເປີເຊັນ. ຄືຕົວຢ່າງວ່າ ຄັນເສຍອາກອນມູນຄ່າເພີ່ມເນາະ ໃນອັດຕາ 10 ເປີເຊັນ ຈະຕ້ອງເສຍຫຼຸດຜ່ອນຢູ່ໃນລະດັບ 5 ເປີເຊັນຂອງມູນຄ່າເພີ່ມເນາະ. ອັນນີ້ພວກເຮົາໄດ້ຄົ້ນຄວ້າຄືນັ້ນ. ບັດນີ້ຄັນຖ້າວ່າ ຖ້າໃຫ້ນະໂຍບາຍຫຼຸດຜ່ອນໃນລະດັບດັ່ງກ່າວເນາະ ຈະເຮັດໃຫ້ສູນເສຍລາຍຮັບງົບປະມານນີ້ໜ້ອຍລົງ ຈາກ 17.43 ເປີເຊັນ ມາເປັນ 8.71 ເປີເຊັນເນາະ. ອັນນີ້ແມ່ນວ່າພວກເຮົາໄດ້ມາເບິ່ງແລ້ວ ໄດ້ຄົ້ນຄວ້າໃຫ້ນະໂຍບາຍໃນລະດັບນັ້ນ. ກໍຄິດວ່າມັນກໍຊິມີຜົນກະທົບຕໍ່ທາງດ້ານລາຍຮັບງົບປະມານຂອງພວກເຮົາ, ຊຶ່ງພວກເຮົາກໍຢູ່ໃນເງື່ອນໄຂທີ່ຍັງມີຄວາມຈຳເປັນດ້ານງົບປະມານຢູ່ເນາະ. ບັດນີ້ສຳລັບກົນໄກການຈັດຕັ້ງປະຕິບັດນີ້ ກໍໃຫ້ປະຕິບັດພັນທະຕາມກົດໝາຍກຳນົດເນາະ, ແລ້ວຈຶ່ງຂໍເງິນຄືນຕາມພາຍຫຼັງ. ນີ້ ຂໍເງິນຄືນຕາມພາຍຫຼັງ. ສ່ວນຫຼັກການໃນການສົ່ງເງິນຄືນ ໃຫ້ປະຕິບັດຕາມຫຼັກການດຽວກັນກັບອາກອນມູນຄ່າເພີ່ມນະ. ເພາະວ່າການເຮັດແບບກົນໄກນີ້ ມັນຈະເຮັດໃຫ້ການຄຸ້ມຄອງເນາະ ການຄຸ້ມຄອງນີ້ມັນຈະມີຄວາມຮັດກຸມຂຶ້ນກວ່າເກົ່າ. ເພາະວ່າຖ້າທຽບໃສ່ທີ່ໃນໄລຍະຜ່ານມານີ້ ພວກເຮົານີ້ແບບທີ່ວ່າ ອັນໃດກໍຂໍຍົກເວັ້ນໝົດ ມັນເຮັດໃຫ້ມັນຂາດຕ່ອງໂສ້ທາງດ້ານການເງິນນະ. ແລ້ວພວກເຮົາກໍບໍ່ຮູ້ໄດ້ວ່າ ອັນນັ້ນ ໃນເມື່ອຕ່ອງໂສ້ມັນຂາດແລ້ວ ພວກເຮົາກໍນຳບໍ່ໄດ້ ນຳບໍ່ໄດ້ ມັນຈະເຮັດໃຫ້ສູນເສຍລາຍຮັບ. ການມອບພັນທະຂອງຜູ້ປະກອບການ ກໍພວກເຮົາກໍບໍ່ຮູ້ວ່າ ການມອບພັນທະດັ່ງກ່າວນີ້ ມັນແທກກັບຕົວຈິງຫຼືບໍ່ ອັນນີ້ເດ້ ອັນຜົນເສຍຂອງການ ຜົນເສຍເນາະ ຜົນເສຍຂອງ ຕໍ່ການກັບຍົກເວັ້ນ ມັນເປັນອັນນັ້ນຜ່ານມາ. ຄືຫຼາຍທ່ານກໍຊິຮູ້ແຫຼະ ພວກເຮົາໄດ້ເຄີຍປະຕິບັດການຍົກເວັ້ນຜ່ານມາຫຼາຍທີ່ສຸດ ຕໍ່ການນຳເຂົ້າ ລວມທັງນ້ຳມັນເຊື້ອໄຟ ສູນເສຍລາຍຮັບນີ້ ໂອ້ ມະຫາສານ ມະຫາສານທີ່ສຸດນີ້ນະ. ສະນັ້ນ ໃນລະບົບສາກົນນີ້ ເຂົາບໍ່ມີການຍົກເວັ້ນ ເຂົາມີແຕ່ນຳໃຊ້ກົນໄກທີ່ວ່າສົ່ງເງິນຄືນເອົານີ້ ເພື່ອຮັບປະກັນບໍ່ໃຫ້ຕ່ອງໂສ້ທາງດ້ານການເງິນນີ້ບໍ່ໃຫ້ມັນຂາດນະ. ອັນໂຕນີ້ມັນສຳຄັນກວ່າໝູ່ ແລະແມ່ນຫຼັກການຂອງເບື້ອງການເງິນຂອງພວກເຮົາ. ສະນັ້ນ ເຖິງວ່າເຮົາປະຕິບັດນະໂຍບາຍຫຼຸດຜ່ອນ 50% ກໍແຕ່ວ່າຂໍໃຫ້ຈ່າຍໝົດກ່ອນ ແລ້ວພວກເຮົາຈັ່ງສົ່ງເງິນຄືນຕາມສັດສ່ວນທີ່ໄດ້ຫຼຸດຜ່ອນ. ບັດນີ້ກົນໄກຂອງການຈັດຕັ້ງປະຕິບັດ ພວກເຮົາກໍໄດ້ມີການປັບປຸງໃຫ້ມັນກະທັດຮັດ ແລະ ເວລາການ ກົນໄກການສົ່ງເງິນຄືນ ກໍໃຫ້ມັນສະດວກ ແລະ ວ່ອງໄວ. ນີ້ ອັນນີ້ມັນສຳຄັນທີ່ສຸດ ບໍ່ໃຫ້ແກ່ຍາວອີກ ເພາະຈະໄດ້ມີກົນໄກຄືນັ້ນ ແລະ ເຮັດກົນໄກວິທີນີ້ ດ້ານໜຶ່ງມັນກໍເປັນການຈຳກັດຊ່ອງວ່າງເນາະ ຈຳກັດຊ່ອງວ່າງເສດຖະກິດນອກລະບົບ ຫົວໜ່ວຍວິສາຫະກິດໄດ້ບໍ່ເຂົ້າໃນລະບົບການຖືບັນຊີບໍ ໃນອາກອນມູນຄ່າເພີ່ມ ກໍແມ່ນວ່າພວກເຮົານີ້ຈະມີມາດຕະການນະ ກໍອີງໃສ່ກົນໄກໂຕນີ້ແຫຼະ. ນີ້ ດ້ານສອງກໍເປັນການສົ່ງເສີມໃຫ້ຫົວໜ່ວຍທຸລະກິດນີ້ເຂົ້າສູ່ໃນລະບົບອາກອນມູນຄ່າເພີ່ມ ມີການຖືບັນຊີຄັກແນ່ນີ້ນະເນາະ. ອັນນີ້ແມ່ນວ່າສຳຄັນທີ່ສຸດຂອງເບື້ອງຫຼັກການທາງດ້ານການເງິນນີ້ ຢາກໃຫ້ພວກເຮົາໄດ້ເຂົ້າໃຈເປັນເອກະພາບນຳກັນຄືນັ້ນແຫຼະເນາະ ເພາະວ່າຢູ່ຕ່າງປະເທດ ຢູ່ສາກົນ ເຂົາກໍນຳໃຊ້ກົນໄກວິທີນີ້ໝົດນີ້ນະເນາະ ໃນການຈັດຕັ້ງປະຕິບັດ. ບັດນີ້ກົນໄກໂຕນີ້ພໍຈະປະຕິບັດຢູ່ໃນເປົ້າໝາຍເນາະ ເປົ້າໝາຍທີ່ທາງກະຊວງໂຍທາທິການໄດ້ສະເໜີມາ ເປົ້າໝາຍໂຄງການທີ່ຈະມີການຟື້ນຟູ ແລະ ສ້ອມແປງ ບູລະນະເສັ້ນທາງຫຼວງນີ້ ຈະນຳໃຊ້ເຂົ້າໃນເປົ້າໝາຍນີ້ສະເພາະນະ ກໍເພື່ອເປັນຕົວແບບຫັ້ນແຫຼະ ຕົວແບບຄືທາງສະມາຊິກສະພາໄດ້ມີຄຳເຫັນ ເພື່ອເປັນຕົວແບບ ຕົວແບບທາງດ້ານການຈັດການ, ການບໍລິຫານ, ການຄຸ້ມຄອງ ແລະ ເພື່ອເຮັດໃຫ້ໄດ້ຮັບປະກັນໃຫ້ເສັ້ນທາງ ແລະ ກະຮັບປະກັນທາງດ້ານຄຸນນະພາບ ລວມທັງການບຳລຸງຮັກສາ ພາຍຫຼັງສຳເລັດການກໍ່ສ້າງແລ້ວ ໃນການຄຸ້ມຄອງຄືແນວໃດ ຮັບປະກັນ ເປັນຕົ້ນແມ່ນຄຸ້ມຄອງຍານພາຫະນະຂົນສົ່ງ ຕໍ່ກັບການນ້ຳໜັກຂົນສົ່ງບໍ່ໃຫ້ມັນເກີນ ລວມທັງປະເພດມາດຕະຖານຂົນສົ່ງຫັ້ນແຫຼະ ຄືຫຼາຍທ່ານກໍໄດ້ມີຄຳເຫັນນະ ອັນໃດຈະຄວນ ອັນນັ້ນ ປະເພດຂົນສົ່ງແບບໃດຈະຕ້ອງຄວນໄປໄດ້ ປະເພດຂົນສົ່ງແບບໃດຈະຄວນບໍ່ໃຫ້ໄປ ອັນນີ້ກໍແມ່ນເປັນຕົວແບບໜຶ່ງ ຄິດວ່າ ແລະກະພາຍຫຼັງເນາະ ພາຍຫຼັງເຮົາຈັດຕັ້ງປະຕິບັດຕົວແບບຄືນີ້ ຈະເຮັດໃຫ້ເບື້ອງຂະແໜງການເງິນພວກເຮົານີ້ຈະຮູ້ ຈະມີຫຼັກຖານຂໍ້ມູນທີ່ຊັດເຈນຕື່ມ ວ່າຂອດເນາະ ບັນດາຂອດຕ່າງໆນີ້ ມັນໄປ ໃນການຂອດຕ່າງໆນີ້ ມັນມີອົງປະກອບຕໍ່ກັບຕົ້ນທຶນນີ້ຫຼາຍໜ້ອຍສ່ຳໃດ ຄືຕົວຢ່າງການບໍລິຫານໂຄງການເນາະ ຈະຕ້ອງຕົກເທົ່າໃດເດ ການທີ່ມາ ອັນນ່າ ຮ່ວມໃນການກໍ່ສ້າງເສັ້ນທາງ ຫຼືວ່າຈະເປັນຊັບຄອນແທຣັກເນາະ ມັນກໍຊິຮູ້ໄດ້ ໂຕນີ້ນີ້ ອັນນີ້ກໍຊິມີຂໍ້ມູນຊັດເຈນຂຶ້ນຕື່ມນີ້ນະ. ອັນນີ້ແມ່ນວ່າບັນຫາທີ່ພວກເຮົາໄດ້ຄົ້ນຄວ້າເພື່ອເຮັດໃຫ້ມັນມີຄວາມຊັດເຈນທາງດ້ານຂໍ້ມູນເນາະ. ບັດນີ້ຄັນອີງໃສ່ບົດຮຽນຂອງສາກົນນັ້ນເນາະ ຕໍ່ບົດຮຽນຂອງສາກົນນີ້ ເພາະວ່າຂ້າພະເຈົ້າກໍເຊື່ອໝັ້ນວ່າ ໃນຂະແໜງໂຍທາທິການນີ້ກໍມີບົດຮຽນຫຼາຍ ເພາະໂຄງການຂອງພວກເຮົາໃນການກໍ່ສ້າງພື້ນຖານໂຄງລ່າງນີ້ ກໍແມ່ນຂອງການຊ່ວຍເຫຼືອກໍຫຼາຍ ໃນການກໍ່ສ້າງພື້ນຖານໂຄງລ່າງ ເພາະກໍຮູ້ໄດ້ວ່າເຕັກນິກການຄຸ້ມຄອງການບໍລິຫານແນວໃດ. ຄືຕົວຢ່າງບົດຮຽນສາກົນນີ້ ຄ່າຈ້າງທີ່ປຶກສາຄວນຢູ່ໃນລະດັບທີ່ 7 ຫາ 8% ຂອງມູນຄ່າໂຄງການເນາະ. ບັດນີ້ຄູ່ຮ່ວມການກໍ່ສ້າງກໍບໍ່ເກີນ 20%. ບັດນີ້ມູນຄ່າໂຄງການທີ່ຜ່ານການຈັດຊື້ຈັດຈ້າງ ກໍບໍ່ຄວນເກີນລະດັບ 20% ຂອງລາຄາຕະຫຼາດ ແລະ ລວມທັງທຸກຄອດຍ່ອຍຕ່າງໆ ກໍບໍ່ຄວນເກີນ 20%. ອັນນີ້ກໍແມ່ນວ່າພວກເຮົາເນາະ. ສະນັ້ນ ເຮັດແນວໃດນີ້ກໍແມ່ນວ່າ ຈິດໃຈຂອງເບື້ອງຂະແໜງການເງິນນີ້ກໍຢາກມີຄຳເຫັນຄືນັ້ນແຫຼະ ຕໍ່ການປະກອບຄວາມເຫັນເພີ່ມເຕີມ. ສ່ວນທາງດ້ານງົບປະມານນີ້ເນາະ ງົບປະມານນີ້ພວກເຮົາຈະໄດ້ຈັດສັນເປັນອັນສະເພາະຕໍ່ໂຄງການດັ່ງກ່າວນີ້ ແລະ ກໍຊິປະຕິບັດຢ່າງເຂັ້ມງວດແຫຼະ ຕໍ່ກົດໝາຍວ່າດ້ວຍການລົງທຶນຂອງລັດ ເປັນຕົ້ນແມ່ນມາດຕາ 18 ບໍ ມາດຕາ 19 ທີ່ໄດ້ກຳນົດແຈ້ງຫັ້ນແຫຼະ. ຄຳວ່າມາດຕາ 18 ກໍເວົ້າເຖິງເລື່ອງປະເພດອັນນັ້ນ ມູນຄ່າການລົງທຶນເນາະ. ມາດຕາ 19 ກໍເວົ້າເຖິງເລື່ອງອາຍຸການ ໄລຍະການຊຳລະເທົ່າໃດ ກໍຊິໄປຕາມຕົວນັ້ນຢ່າງເຂັ້ມງວດຫັ້ນແຫຼະ ພວກເຮົາຕົວນີ້ນີ້ເນາະ. ສະນັ້ນ ສ່ວນບັນຫາອື່ນໆ ຈະເປັນແບບ BOT ບໍ ຈະເປັນອີ່ຫຍັງຕ່າງໆ ຂ້າພະເຈົ້າກໍຊິບໍ່ມີຄຳເຫັນຕື່ມເນາະ. ແຕ່ວ່າສິ່ງສຳຄັນນີ້ມັນຕ້ອງຮັບປະກັນທາງດ້ານຫຼັກການຫັ້ນແຫຼະ ສີ່ຫຼັກການ ກໍແນ່ນອນແລ້ວ ມັນກໍຕ້ອງມີຜ່ານການປະມູນ ການຈັດຊື້ ແລະ ອື່ນໆ ອັນແມ່ນມັນກໍຢູ່ໃນກຳນົດຢູ່ໃນຂັ້ນຕອນສີ່ຫຼັກການໝົດແລ້ວ. ຂ້າພະເຈົ້າຄິດວ່າກໍເບື້ອງຂະແໜງການກ່ຽວຂ້ອງກໍຊິຕ້ອງໄດ້ເພີ່ມທະວີຄວາມເຂັ້ມງວດຕື່ມຕໍ່ກັບບັນຫາດັ່ງກ່າວນີ້ເນາະ. ສະນັ້ນ ຂ້າພະເຈົ້າກໍຢາກມີບາງຄຳເຫັນເພີ່ມເຕີມຂຶ້ນນັ້ນແຫຼະ ຕໍ່ກອງປະຊຸມໃນເທື່ອນີ້. ກໍຂໍຈົບພຽງເທົ່ານີ້. ຂໍຂອບໃຈ.